ຄືມື້ວານນີ້ ຕອນເຊົ້າກ່ອນເຈົ້າຊິໄປຫາໜໍ່ໄມ້ນີ້ ເຈົ້າໄດ້ກິນບໍ່ຈ້ະ? ຕອນເຊົ້າ ແຕ່ລະມື້ນີ້ນະ ແຕ່ລະມື້ ແຕ່ລະມື້. ບໍ່ ລຸກລະໜຶ້ງເຂົ້າສຸກແລ້ວກໍໄປເລີຍແບບນີ້. ຄືບໍ່ປັ້ນກິນກ່ອນ ກ່ອນເຮົາຊິໄປ ແບບວ່າເອົາກິນຈັກໜ້ອຍກໍກິນໃຫ້ມັນມີເຂົ້າໃນທ້ອງກ່ອນ. ບໍ່ໄດ້ກິນ. ແລ້ວບັດນີ້ເຈົ້າກັບມາແຕ່ລະມື້ນີ້ ປະມານຈັກໂມງ? 12 ໂມງ. ປະມານ 12 ໂມງ. ໂດຍ. ຄືມັນເປັນລອບເຂົ້າທ່ຽງແລ້ວນີ້ເນາະ. ໂດຍ. ເອົາ ໄຄແນ່ມື້ນີ້ພີ່ນ້ອງເອີຍເນາະ ຖືວ່າຝົນບໍ່ຕົກແລ້ວ ມາຫາລາວກໍຄືຊິສະດວກສະບາຍດອກ ລາວຄືຊິບໍ່ໜາວຄືມື້ວານນີ້ພີ່ນ້ອງເນາະ. ມື້ວານນີ້ໄປຫາໜໍ່ໄມ້ມາ ປາດໂທ້ ໜາວຈົນສັ່ນພີ່ນ້ອງເອີຍ. ບ່າວບຸນອັນນ່າ ຊື້ສາດກັບເຂົ້າຕົ້ມຂະໜົມໝີ່ມາໃຫ້ລາວ ຂອງຢູ່ຂອງກິນເລັກໆນ້ອຍໆເນາະ. ມາ ແບບໜາວໆ ມາແຕ່ປ່າພຸ້ນແຫຼະພີ່ນ້ອງເອີຍເນາະ ໜາວສັ່ນເລີຍລາວກໍໄດ້ເນາະ. ມາແຕ່ປ່າພຸ້ນ ກໍໄປຫາໜໍ່ໄມ້ໜໍ່ມັນ ບໍ່ໄດ້ຄ່ອຍຢູ່ລາວກໍໄດ້ ແຕ່ມື້ນີ້ບໍ່ຮູ້ວ່າລາວໄປຫຼືບໍ່ເນາະ ເພາະວ່າຝົນບໍ່ໄດ້ຕົກມື້ນີ້ພີ່ນ້ອງເອີຍ. ເອົາ ມື້ນີ້ກໍເຂົ້າມາຫາລາວຄືເກົ່າເນາະ ຖາມເບິ່ງກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດເນາະ. ເພາະວ່ານີ້ ເອົາງ່າຍໆ ບໍ່ໄດ້ຖາມອັນນີ້ພໍປານໃດ ເພາະວ່າລາວໜາວພີ່ນ້ອງ ໜາວແຮງ ໜາວຈົນຄາງສັ່ນຢອກນະພີ່ນ້ອງເອີຍເນາະ ມັນໜາວ. ເອົາ ສະບາຍດີເດີພີ່ນ້ອງເອີຍເນາະ. ນີ້ເຂົ້າມາຫາແມ່ນ້ອງເອິງເນາະ ຊື່ເອິງເນາະ ບ່າວບຸນໄປເອີ້ນນ້ອງເອິກ ຊື່ນ້ອງເອິງເນາະ ຫຼືວ່າສາວສີເນາະ. ຊື່ລາວສາວສີ ເພາະວ່າອາຍຸລາວກະຄືວ່າ 30 ໜຶ່ງເນາະ. ໂອ້ ແຕ່ວ່າລາວໄດ້ລູກຫຼາຍບໍ່ ເຮົາເບິ່ງອີກມຸມໜຶ່ງ ຄືວ່າລາວມີອາຍຸຫຼາຍກວ່າເຮົາຫັ້ນນະເນາະ. ຄືວ່າ 30 ໜຶ່ງ ລູກສີ່ຄົນເນາະ ຖືວ່າເປັນນ້ອງຢູ່ເນາະ. ບ່າວບຸນກໍດົງເອີ້ນເອື້ອຍ ເອື້ອຍຢູ່ເນາະ. ຜູ້ຍິງໃນລູກຫຼາຍມັນຄືເຖົ້ານະພີ່ນ້ອງເນາະ. ເອົາ ຄືເຫັນທາງບ່າວຊຽງເພິ່ນກໍມາຖາມວ່າຊິໄປຢູ່ບ້ານບ່າວຄຳດີບໍ່ພີ່ນ້ອງເນາະ ເປັນຈັ່ງໃດ ທາງຜູ້ໃຫຍ່ເພິ່ນຢາກຊື້ທີ່ຊື້ທາງໃຫ້ໄປຢູ່ພຸ້ນບໍ່ພີ່ນ້ອງເນາະ. ສ່ວນເຂດນ້ອງຄຳດີ ບ່າວບຸນກັບ FC ເພິ່ນໃຫ້ເຂົ້າໄປຢ້ຽມໄປຢາມຢູ່ ແຕ່ຍັງບໍ່ໄດ້ເຂົ້າໄປຈັກເທື່ອພີ່ນ້ອງເນາະ ທາງນັ້ນກໍໄດ້ ເພາະວ່າແຕ່ມື້ໄປມອບເງິນສົມທົບໃຫ້ທາງບ່າວຊຽງນຳສົ່ງລົງໂຮງໝໍແຂວງ ກະຍັງບໍ່ໄດ້ໄປເລີຍພີ່ນ້ອງເນາະ. ເອົາ ຄຳວ່ານັ້ນກະຊິໄປຢ້ຽມໄປຢາມຢູ່ເນາະ. ໄປຊະພີ່ນ້ອງເນາະ ດຽວຈັ່ງໃດກໍໄປຫາທາງສາວສີອີກຄັ້ງໜຶ່ງພີ່ນ້ອງເນາະ. ເປັນຈັ່ງໃດເນາະ ຝົນບໍ່ຕົກບໍ່ລິນ ລາວກໍຊິຢູ່ສະດວກສະບາຍຢູ່ດອກເນາະ. ໝ່ອງຈຸຟືນຈຸໄຟລາວກໍໄດ້. ໄປຊະພີ່ນ້ອງເອີຍ. ເອົາເນາະ ມື້ນີ້ມາບັດບໍ່ເຫັນອັນວ່າຄືມື້ວານພີ່ນ້ອງເອີຍ. ມາແຕ່ວ່າເຫັນແຕ່ນີ້ເນາະ ບັດໄປເຫັນເຂົ້າສານຢູ່ໃນໝໍ້ອີກບາດນີ້ ກັບເຫັນລາວນອນງອດຢູ່ ເປັນຫຍັງເດ້ບາດນີ້ເນາະ. ໂອ້ ມີແນວຈັກມື້ນີ້ພີ່ນ້ອງເນາະ. ດຽວຈັກໜ້ອຍຈັ່ງຍ່າງເຂົ້າໄປຖາມລາວເນາະ. ເດ້ ປູແລ້ວພີ່ນ້ອງເອີຍເນາະ. ອໍ ປູຜືນໜຶ່ງພໍດີເລີຍເນາະ. ອີກຜືນໜຶ່ງລາວໄວ້ໃສບາດນີ້ເນາະ. ປູແລ້ວ ມີບ່ອນຫ້ອງຄົວລາວເນາະ. ກິນໜໍ່ໄມ້ ຕົ້ມໝີ່ ປາກະປ໋ອງຫັ້ນນະເນາະ. ເອົາ ເປັນຈັ່ງໃດຄືນອນໝີບຢູ່ພີ່ນ້ອງ ໄປຖາມມັນກ່ອນ. ເອົາ ຄືໄດ້ນອນໝີບຢູ່ນີ້ບັດນີ້ ບໍ່? ເປັນກະເພາະ. ເປັນກະເພາະ? ໂດຍ. ກິນແຕ່ໜໍ່ໄມ້ບໍ່ຈັກ? ໂດຍ. ບໍ່ໄດ້ກິນເຂົ້າເຊົ້າບໍ່? ໂດຍ ໄປເຮັດ ໄປເສຍຫຍ້ານະ. ບໍ່? ໂດຍ. ເປັນກະເພາະແຮງບໍ່? ໂດຍ. ມັນເຈັບແຮງບໍ່ດຽວນີ້? ໂດຍ. ຮະ? ໂດຍ. ກິນຢາແລ້ວ? ຍັງ. ຄືບໍ່ກິນ? ຢາ. ມື້ວານນີ້ກໍ ຮະ? ມື້ວານນີ້ກໍກິນ ເຂົ້າຕອນ 4 ໂມງລະເປັນແບບນີ້. ອໍ ອັນນີ້ເຄີຍເປັນຢູ່? ໂດຍ. ອໍ ມັນແໜ້ນບໍ່? ໂດຍ ມັນເຈັບເລີຍ. ເຈັບແລ້ວມັນຈຸກຂຶ້ນພີ້ບໍ່? ແໜ້ນຫົວໃຈພີ້ບໍ່? ໂດຍ. ໂດຍ. ເຮັດວຽກກິນເຂົ້າຕາມຊົ່ວໂມງແດ່ແບບນີ້. ບໍ່ໄດ້ກິນເຂົ້າແບບວ່າຕາມຊົ່ວໂມງ. ໂດຍ. ເວລາແດ່ເນາະ. ໂດຍ. ມາມື້ນີ້ມັນເຈັບປ່ວຍເນາະ ກິນໜໍ່ໄມ້ຫຼາຍນະອັນນີ້ນະ. ໂດຍ. ມື້ເຊົ້ານີ້ໄປວຽກຢູ່? ໄປເສຍຫຍ້າ. ເສຍຫຍ້າ. ໂດຍ ກັບລູກແດ່ ນາງເອິງກັບທ້າວເທິງໄປນຳແມ່ເດ້. ນາງເອິງ ທ້າວເທິງໄປນຳກັນ. ໂດຍ ແລ້ວມື້ນີ້ເລີຍ. ແຕ່ເຊົ້າບໍ່ໄດ້ກິນ ກິນຕອນແລງເດ້. ມື້ນີ້ນະກິນເຂົ້າຈັກເທື່ອມື້ນີ້? ເທື່ອໜຶ່ງ. ໂອ້ ຄືບໍ່ກິນເຂົ້າອັນແບບອັນນັ້ນຈັບເຈືອຊະ ແບບໃຫ້ມັນຕົງເວລາຈັບເຈືອ ຮະ ເນາະ ມັນຕ້ອງກິນແຕ່ວ່າໃຫ້ມັນຕົງເວລາຈັບເຈືອໄດ໋ນີ້ເນາະ. ຕາຍ ແບບນີ້ມັນກໍອັນຕະລາຍນະກະເພາະ ແຕ່ວ່າໃຜກໍເປັນຄືກັນກະເພາະນີ້ນະ. ໂດຍ ເປັນທຸກຄົນ ເພາະວ່າເຮົາກິນເຂົ້າບໍ່ຕົງເວລາເນາະ. ກໍໄປຫາໜໍ່ໄມ້ແຕ່ເຊົ້າເດ້. ຄືມື້ວານນີ້ ຕອນເຊົ້າກ່ອນເຈົ້າຊິໄປຫາໜໍ່ໄມ້ນີ້ ໂດຍ ເຈົ້າໄດ້ກິນບໍ່ຈະ? ຕອນເຊົ້າ ໂດຍ ແຕ່ລະມື້ນີ້ນະ ແຕ່ລະມື້ ບໍ່ ແຕ່ລະມື້. ບໍ່ ລຸກລະໜຶ້ງເຂົ້າສຸກແລ້ວກໍໄປເລີຍແບບນີ້. ຄືບໍ່ປັ້ນກິນກ່ອນເຮົາຊິໄປ ແບບວ່າເຮົາ ແບບວ່າເອົາກິນຈັກໜ້ອຍກໍກິນໃຫ້ມັນມີເຂົ້າໃນທ້ອງກ່ອນ. ບໍ່ໄດ້ກິນນະ. ແລ້ວບັດນີ້ເຈົ້າກັບມາແຕ່ລະມື້ນີ້ ປະມານຈັກໂມງ? 12 ໂມງ. ປະມານ 12 ໂມງ. ໂດຍ. ຄືມັນເປັນຮອບເຂົ້າທ່ຽງແລ້ວນີ້ເນາະ. ໂດຍ. ມື້ວານນີ້ກິນແຕ່ເຊົ້າຮອດ 4 ໂມງ ກິນເຂົ້າແລງນີ້. ຕອນບ່າວບຸນມານີ້ຍັງບໍ່ໄດ້ກິນເນາະ. ໂດຍ. ເວລາ 4 ໂມງຄືກິນ. ຈະເຮັດກິນກໍຮອດ 6 ໂມງເດ້ ມີກິນ. ໂດຍ. ຄັນຝົນຕົກແຮງກໍດັງໄຟກໍບໍ່ໄດ້ເລີຍ ກິນກໍກິນຕາມໂມງເດ້. ອັນນີ້ຫາກະເພາະເຈົ້າຫາກະຂຶ້ນນີ້ບໍ່ ຫຼືວ່າເປັນ ຫາຂຶ້ນຕອນກິນເຂົ້ານີ້ບໍ່ ຫຼືວ່າແນວໃດ? ຫຼືວ່າມັນເປັນແຕ່ເຊົ້າພຸ້ນບໍ່? ແມ່ນ. ອັນເລີ່ມເຈັບນີ້ນະ ເປັນແບບ ເປັນຕອນນີ້ ຫາກະເປັນນີ້ວ່າ. ໂດຍ. ດຽວພໍເຮົານອນໝີບປານນັ້ນມັນກໍລົງ. ໂດຍ. ແຮງກິນແຮງເຈັບແບບນີ້. ກໍເລີຍນອນໝີບ ແບບວ່າໃຫ້ທ້ອງເຮົາມັນອັນນີ້ກ່ອນ. ໂດຍ. ເວລາມັນຂຶ້ນແຮງມັນຊິຈຸກເນາະ. ໂດຍ. ຈຸກແລ້ວເຮັດແໜ້ນແຖວຫົວໃຈນີ້ ມັນຊິແໜ້ນແຮງ. ອັນເລີ່ມເປັນນີ້ແຕ່ເຫິງແລ້ວບໍ່? ແຕ່ມື້ວານນີ້. ບໍ່ ອັນເປັນແບບວ່າເລີ່ມ ເຮົາຮູ້ສຶກວ່າເປັນກະເພາະແບບນີ້ນະ. ໂດຍ. ຫຼາຍເດືອນແລ້ວບໍ່? ເປັນສອງເທື່ອແລ້ວ. ເອົາ ຫາກະເລີ່ມເປັນສອງເທື່ອນີ້ບໍ່? ໂດຍ. ບໍ່ແບບ ຄັນແບບບໍ່ໄດ້ກິນເຂົ້າກໍເປັນແບບນີ້ແຫຼະ. ຄັນບໍ່ກິນເຂົ້ານີ້ເປັນແບບນີ້. ໂດຍ. ອໍ ເອົາງ່າຍໆ ຄືຄິດວ່າແບບວ່າ ເອົາ ທຸກຄັ້ງທີ່ວ່າອັນນັ້ນຫັ້ນນະ ແບບວ່າເຈົ້າເຄີຍເປັນຜ່ານມາແລ້ວຫັ້ນນະ. ແຕ່ວ່າອັນນີ້ຄືເວົ້າງ່າຍ ຖ້າກິນເຂົ້າບໍ່ຕົງເວລາຕອນໃດແລ້ວແມ່ນ ມັນຈະເປັນກະເພາະ. ໂດຍ. ຄືບໍ່ເມືອນອນຢູ່ກະຕູບຈັບເຈືອຊະ? ຫຶ? ນອນໄປບໍ່ໄຫວແລ້ວເດ້. ບໍ່ໄຫວ. ໂດຍ. ຈະເປັນແນວນີ້ກໍຍາກຄືກັນເດ້ນີ້ເນາະ. ໂດຍ. ມັນບໍ່ມີໃຜເນາະ ລູກກໍຍັງນ້ອຍໆ. ໂດຍ. ມີແຕ່ຜູ້ນ້ອຍໆ. ໜຶ້ງເຂົ້າແລງແລ້ວບໍ່ສະບາດນີ້? ຍັງ. ຍັງຢູ່. ໃຜຊິໜຶ້ງແທນບາດນີ້? ຖ້າເຈົ້າເຈັບເປັນແນວນີ້ ໃຜຊິໜຶ້ງແທນ? ບໍ່ໄດ້ບອກລູກນະ. ຮະ? ໄດ້ບອກລູກ. ລູກ ແຕ່ວ່າລູກຜູ້ຊາຍນີ້ ອັນວ່າອັນໜຶ້ງໄດ້ບໍ່? ໄດ້. ຜູ້ຍິງນີ້ມີໃຜໄດ້? ນາງເອິງກໍໄດ້. ເອິງກໍໄດ້ຢູ່. ໂດຍ. ອໍ ຖືວ່າເຮັດໄດ້ເນາະ. ໂດຍ. ນອນນີ້ຢູ່ອັນນີ້ພີ່ນ້ອງ ເສົາເຮືອນເນາະ ນີ້ ເສົາເຮືອນລາວສີ່ເສົາ ຈຶ່ງເປັນເສົາເຮືອນນ້ອງເຈົ້າບໍ່? ແມ່ນບໍ່ນີ້? ກໍກິນນ້ຳ ເອົາ ກິນນ້ຳ ກິນນ້ຳ. ໂອ້ຍເນາະ ກິນນ້ຳລົງໄປຍັງເຈັບບໍ່? ເອີ ເຈັບແຮງແລ້ວເນາະ. ໄຄແດ່ບໍ່ບັດນີ້ ຫຼືວ່າແນວໃດ? ລູກເຮົາ ເອີ ທ້າວສັນຕຸງນອນ. ອັນນີ້ຕິຜູ້ນ້ອຍສຸດແມ່ນບໍ່? ຜູ້ນີ້ວ່າຜູ້ນ້ອຍສຸດ? ໄປຫຼິ້ນແລ້ວໄປ. ອັນນີ້ຍັງບໍ່ແມ່ນນ້ອຍສຸດຢູ່ເນາະ? ໂດຍ. ເອົາ ກິນນີ້ລົງໄປ ເພາະມັນມີເຂົ້າ ກະມີແຮງນະ ຍັງບໍ່ເຈັບແຮງປານໃດ. ກັບກິນເຜັດແດ່ຈັກບໍ່? ເຈົ້າກິນເຜັດຢູ່ບໍ່? ກິນເຜັດ. ເຜັດຢູ່ບໍ່ເວລາ? ກິນໜ້ອຍ ບໍ່ໄດ້ກິນຫຼາຍ. ຢ້ານວ່າອັນເຮົາກິນພວກໝາກພິກອາຕ່ຽວນະເນາະ ຢ່າວ່າເຜັດແຮງ. ບໍ່ ກິນແຕ່ໜ້ອຍ ເຜັດ ຄັນກິນຫຼາຍກໍເປັນແບບນີ້. ໂດຍ ເອົາ ຄ່ອຍກິນເນາະ ເພາະມັນມີເຂົ້າໃນທ້ອງ ພໍມີແຮງ. ໝ່ອງອັນນ່າ ອູ່ນອນເພິ່ນກໍໄດ້ ອູ່ນອນລູກເຕົ້າເນາະ. ນີ້ເຮືອນນ້ອງສາວເນາະ ນອນໜຶ້ງເຂົ້າໜຶ້ງນ້ຳເນາະ. ພີ່ນ້ອງເອີຍ ກໍໄດ້ໜຶ້ງເຂົ້າຢູ່ນີ້ ທາງນີ້ກໍໄດ້. ເຊົາແລ້ວ. ກິນຂະໜົມໄປໄຄແດ່ບໍ່? ເອີ ໂອ້ ມັນມີແນວບົດໃນທ້ອງນະເນາະ ໄຄແດ່ແຫຼະ. ເຈັບກະເພາະແຮງ. ໂດຍ. ອັນນີ້ນ້ອງຜູ້ຫຼ້າບໍ່ ເຈົ້າ? ໂດຍ. ເອີ ມີກັນຈັກຄົນທັງເບິດ? ຍັງສີ່ ຫ້າກັບອ້າຍ. ທັງເບິດຫ້າ. ໂດຍ. ຜູ້ຍິງສີ່ເລີຍບໍ່? ໂດຍ. ຊາຍຜູ້ດຽວ? ໂດຍ. ແຕ່ວ່າຢູ່ບ້ານດຽວກັນເບິດເລີຍບໍ່? ມີໃສແດ່ ຢູ່ບ່ອນໃດແດ່ ພີ່ນ້ອງ? ແຕ່ວ່າອັນຢູ່ນີ້ນະ ເປັນດິນຂອງທາງເຈົ້າເອງບໍ່ ຫຼືວ່າດິນທາງຜົວ? ດິນອ້າຍເຂີຍ. ອັນນີ້ນະ? ຜົວຂ້ອຍບໍ່ມີດິນ. ເອີ ດິນອ້າຍເຂີຍ ທີ່ວ່າອັນເຈົ້າຍ້າຍອອກມານີ້ບໍ່? ໂດຍ. ກິນເນາະ ເຈັບແຮງພີ່ນ້ອງ. ເຮັດໃຫ້ລາວບໍ່ໄດ້ໄປຫາໜໍ່ໄມ້ໜໍ່ມັນຊ້ຳມື້ນີ້ ເຈັບກະເພາະກະປານນັ້ນເນາະ. ວານນີ້ກໍໜາວແຮງເນາະ. ໂດຍ. ໜາວ ໜາວ. ມື້ນີ້ບໍ່ໜາວປານໃດ ມື້ນີ້ຝົນບໍ່ຕົກ. ໂດຍ. ມື້ອື່ນຊິໄປຫາອີກບໍ່ນີ້? ຮະ? ບໍ່ ໄປເສຍຫຍ້າມັນມື້ອື່ນ. ອ້າວ ວ່າແລ້ວແຫຼະ. ໄປສົ່ງແຮງ ບໍ່ແມ່ນແລ້ວນີ້ກໍແລ້ວຫຍ້າເຂົ້າເດ້. ອໍ ຍັງມີຫຍ້າມັນອີກບໍ່? ໂດຍ. ເນາະ ຍັງໄປສົ່ງແຮງ. ເອົາໄປສົ່ງແຮງຄືນອີກ. ໂດຍ. ເອີ ເນາະ ເທົ່າກັບມື້ນີ້ມີແຕ່ໄປຫາເສຍຫຍ້າມັນຂອງເຮົາເອງເນາະ. ໂດຍ. ມືດມາອີກແລ້ວຝົນນີ້ເນາະ. ຄິດວ່າໄປຫາໜໍ່ໄມ້ໜໍ່ມັນພຸ້ນແຫຼະມື້ນີ້ ຝົນບໍ່ໄດ້ຕົກ ຄິດວ່າບໍ່ຢູ່ເຮືອນຊີ້ດອກ ແຕ່ວ່າເພິ່ນໄປເສຍຫຍ້າມັນ. ເຈົ້າຫາກະມາແຕ່ອັນເສຍຫຍ້າມັນຫວ່າງໃດນີ້ບໍ່? ຫຍ້າເຂົ້າ. ຫຍ້າເຂົ້າຫວ່າງໃດນີ້ບໍ່? ໂດຍ. ບໍ່ໄດ້ຖືເຂົ້າໄປບໍ່ຊະ? ບໍ່. ເອົາ ຄືບໍ່ເອົາເຂົ້າໄປ? ບໍ່ໄດ້ໄກເດ້. ບ່ອນເຂົາອາບນ້ຳ. ໂອ້ ໄກບໍ່ໄກກໍ ໂດຍ. ມັນຕ້ອງເອົາເຂົ້າໄປນຳແຫຼະ. ເວລາເຮົາຢາກແຮງໆ ກະເພາະເຮົາຂຶ້ນ ເຮົາຢາກກິນ ເພາະມັນມີເຂົ້າໃນທ້ອງໃຫ້ມັນບົດແດ່ເດ້. ໂດຍ. ເນາະ. ຄັນວ່າບໍ່ມີເຂົ້າໃນທ້ອງ ມັນກະເພາະເຮົາມັນບົດກັນເອງເດ້ ມັນບໍ່ມີຫຍັງຊິບົດໄດ໋. ໂດຍ. ໂດຍ ໂດຍ ເນາະ ໄຄແນ່ບັດນີ້ເນາະ ກີ້ນີ້ນອນໝີບເປັດຢູ່. ຖືວ່າກິນຂະໜົມໄປມີແຮງແລ້ວບາດນີ້. ໂດຍ. ມັນມີອັນວ່າອາຫານໃນທ້ອງເຮົາແລ້ວເດ້. ໂດຍ ມັນເປັນ ມັນຂຶ້ນນະ. ຄັນນອນກໍເຊົາແບບນີ້ນະ. ໂດຍ ໂດຍ ເນາະ ໃຫ້ອັນຍ່າງໄປກະຕຸກໄດ້ຢູ່ບໍ່ບາດນີ້? ໄດ້. ໄດ້ບໍ່? ໂດຍ. ໄປ ມາທາງນີ້ຢູ່ຊະເນາະ. ເຈົ້າບໍ່ເອົາມານີ້ກະ? ໂດຍ ໃບເຕີຍ. ຈະມາປູກບໍ່? ໂດຍ. ຍັງບໍ່ໄດ້ໜຶ້ງເຂົ້າຊ້ຳມື້ນີ້? ຍັງ. ນີ້ ຈູໄຟກໍຍາກໆ ເວລາຝົນຕົກເນາະ. ໂດຍ. ນ້ຳມັນໄຫຼເຂົ້າ. ໂດຍ. ມັນປຽກເດ້. ພື້ນອີ່ຫຍັງເຈົ້າປະໄວ້ໃສຊະ? ພື້ນປະຢູ່ເຮືອນນ້ອງ. ມີເທົ່ານີ້ບໍ່? ໂດຍ ໝົດແລ້ວ. ຕ້ອງໄປຫາພື້ນຫາຫຍັງນີ້ເນາະ. ໂດຍ. ປູພື້ນດຽວບໍ່? ໂດຍ. ອີກພື້ນໜຶ່ງເດ້ຊະ? ພື້ນໜຶ່ງນ້ອງ ນ້ອງຂໍ ນ້ອງບໍ່ມີເດ້. ນ້ອງຜູ້ນີ້ບໍ່? ໂດຍ. ເອົາ ປັນກັນ ບໍ່ເປັນຫຍັງດອກ. ໂດຍ. ເນາະ ເຮົາມີກະແບ່ງປັນກັນ. ໂດຍ. ເນາະ ຢູ່ນຳກັນ. ໂດຍ. ອັນນີ້ເພາະວ່າເຮົາປູມັນກໍພໍດີຢູ່ເດ້ເນາະ. ໂດຍ. ນ້ອງເວົ້າ ເອີຍ ເຮົາບໍ່ມີບ່ອນປູເດ້ ເຮົາຢາກນອນ ບໍ່ມີຊ່ຳ ເຮົາໃຫ້ນະ ໃຫ້ນ້ອງ. ໂດຍ. ນັ້ນແຫຼະ ມີຫຍັງກໍແບ່ງປັນກັນເນາະ. ໂດຍ. ເຮັດໄດ້ຈັ່ງເອື້ອຍນ້ອງກັນ ຮັກແພງກັນໄວ້ດີແລ້ວເນາະ. ດີກວ່າຮ້າຍກັນຊັງກັນ ເຮົາມີໜ້ອຍກໍແບ່ງກັນກິນນ້ອຍໆ. ໂດຍ. ເນາະ ເຮັດຈັ່ງໃດຊະ ຢູ່ໃກ້ກັນ ເວລາເຮົາເຈັບເປັນເອັນອຸ່ນມາກໍມີແຕ່ຍາດພີ່ນ້ອງນີ້ແຫຼະ. ໂດຍ. ພໍໄດ້ເບິ່ງກັນເນາະ. ມັນກະສຸດນຳຍາດພີ່ນ້ອງຫັ້ນແຫຼະ ອີ່ຫຍັງກໍໄດ້. ເອົາເນາະ ເປັນຈັ່ງໃດຄືເຫັນທາງໝໍຊຽງເພິ່ນວ່າມາຖາມເລື່ອງວ່າ ມີອີ່ຫຍັງບໍ່ ຄືວ່າຊິໄປບໍ່ ໄປຢູ່ບ້ານບ່າວ ທາງບ້ານບ່າວຄຳດີ? ບໍ່. ແບບໃດອັນນັ້ນນະ? ແບບບໍ່ມີພີ່ນ້ອງເດ້. ບໍ່ ແບບຜູ້ໃຫຍ່ເພິ່ນຢາກຊື້ດິນໃຫ້ຢູ່ພຸ້ນບໍ່ ຫຼືວ່າແນວໃດ? ຈັກ ເຮົາກໍບໍ່ຮູ້ຄືກັນ. ເອົາ ເພິ່ນວ່າແນວໃດຊະ? ວ່າໃຫ້ເຮົາຢູ່ພຸ້ນ ເຮົາເວົ້າແບບເຮົາກໍຢາກຢູ່ ບໍ່ມີພີ່ນ້ອງເດ້ ຢາກຢູ່ກັບພີ່ນ້ອງນີ້ລະ ເຮົາເວົ້າແບບນີ້. ບໍ່ ຄຳວ່າໃຫ້ໄປຢູ່ພຸ້ນນະ ມັນມີດິນຈັ່ງຊີ້ບໍ່? ຈັກ ເຮົາກໍບໍ່ຮູ້ຄືກັນ. ຢ້ານວ່າແບບ ຄວາມໝາຍວ່າ ເພິ່ນຊິຊື້ດິນໃຫ້ຢູ່ພຸ້ນ ແບບວ່າໃຫ້ເຈົ້າໄປຢູ່ພຸ້ນຈັ່ງຊີ້ນະ. ໂດຍ. ແຕ່ຢູ່ພຸ້ນມັນກະບໍ່ມີຍາດພີ່ນ້ອງເນາະ. ໂດຍ. ແລ້ວກະອີກຢ່າງມັນບໍ່ແມ່ນບ້ານເຮົາວ່າຊັ້ນຊະ. ໂດຍ. ແມ່ນບ້ານເຮົາເດ້ ບ້ານເຂົາ ເຮົາຢ້ານແບບນີ້. ຢ້ານເວລາເປັນໄຂ້ເປັນເຈັບເດ້ ບໍ່ມີຄົນເບິ່ງ ບໍ່ມີຄົນ ບໍ່ແມ່ນບ້ານເຮົາ ແລ້ວກະບໍ່ແມ່ນບ້ານລູກບ້ານຜົວເນາະ. ໂດຍ. ບໍ່ກ້າຢູ່ລະ. ໂດຍ ໂດຍ ເນາະ ຢູ່ອົດຢູ່ນີ້ແຫຼະເນາະ. ໂດຍ. ອັນນີ້ກໍເປັນດິນອ້າຍເຂີຍຕິ? ໂດຍ. ສະແດງວ່ານ້ອງເຈົ້າປຸກນີ້ກໍປຸກຢູ່ຊື່ໆຄືກັນ? ໂດຍ. ອໍ ບໍ່ໄດ້ຢູ່ແບບຖາວອນຄືກັນບໍ່ລາວກໍ? ໂດຍ. ອາໄສຢູ່ຄືກັນເນາະ. ໂດຍ. ນີ້ກໍໄດ້ໃສ່ຜ້າວັດຂັງເອົາເບິດເລີຍເນາະ. ເວລາຝົນຕົກກໍນອນບໍ່ໄດ້ເລີຍ ເຮືອນນ້ອງເຮົາ. ຝົນຟ້າເນາະ. ໂດຍ. ແຕ່ວ່າ ແມ່ນຜ້າແບບສັງກະສີນີ້ປຽກໝົດ. ສັງກະສີໃຊ່ ມັນເປັນສັງກະສີໃໝ່ຢູ່ບໍ່ແມ່ນບໍ່? ໃໝ່ ແບບໃໝ່ ແບບນີ້ມັນບໍ່ຮອດເດ້ ເຂົາລາວເຮັດເດ້. ມັນພະເຂົ້າ. ໂດຍ. ໃຊ່ຊະ ທາງນ້ອງເອີງໄປໃສຊະ? ຢູ່ບ້ານ. ໄປຫຼິ້ນເນາະ ໄປນຳໝູ່ນຳຄູ່. ມາມື້ນີ້ມັນເຫັນເຈັບທ້ອງກະເພາະເນາະ. ໂດຍ. ມາມື້ວານນີ້ມັນຕາກຝົນໜາວ. ໂດຍ. ໜາວແຮງ. ບໍ່ໄດ້ໄປຂາຍໜຶ່ງໜໍ່ໄມ້ໃຫ້ບ່າວຊຽງຖົງໜຶ່ງໜໍ່ໄມ້. ໂດຍ. ຈະຕົ້ມກິນ ໃຫ້ນ້ອງກິນ. ໂດຍ. ນ້ອງເອົາລູກນ້ອຍໆເດ້. ເນາະ ຕົ້ມກິນແລ້ວມື້ວານແຊບຫຼາຍເນາະ. ມັນໜໍ່ຂາວ ຂອບອົກຂອບໃຈຫຼາຍໆ. ເອົາໃຫ້ພີ່ນ້ອງ ເຂົາຊິບໍ່ເອົາລາວກໍເອົາໃຫ້ ຈັ່ງໃດຊະເນາະ. ມີແຕ່ວ່າມື້ອື່ນໄປຫາຊົງແຮງເພິ່ນກ່ອນບໍ່? ໂດຍ. ຮອດ 12 ໂມງເຮົາເມືອ. ຄືເຮົາໄປຊົງແຮງເພິ່ນນີ້ ເຮົາຕ້ອງເອົາເຂົ້າໄປບໍ່? ບໍ່ ບໍ່ໄດ້ເອົາ ບໍ່ໄດ້ເອົາໄວ້ ບໍ່ໄດ້ຖືເຂົ້າ. ໄດ້ກິນນຳເພິ່ນບໍ່? ໄປແຕ່ເຊົ້າເດ້. ກິນນຳເພິ່ນບໍ່ ຫຼືວ່າແນວໃດ? ກິນເຮືອນເອງ. ອໍ ກິນເຮືອນເອງກໍໄປ. ອໍ ເຖິງເວລາໄປ ປະມານທ່ຽງນະມາ. ໂດຍ ໂດຍ. ໄປແຕ່ 5 ໂມງນີ້ລະ. ໄປ 5 ໂມງ ແຕ່ 5 ໂມງເຊົ້າພຸ້ນ? ໂດຍ ໄປແຕ່ 5 ໂມງ ຮອດ 12 ໂມງກໍ ຄືໄປແຕ່ເຊົ້າແທ້? ໂດຍ ໄປແຕ່ເຊົ້າເອີຍ. ຢ້ານກໍໄປ ຢ້ານໜາວນີ້ ແນວໜາວ ຈະຢາກເມືອ ຄັນຝົນຕົກແຮງເດ້. ໂດຍ ເອົາ ນີ້ມືດຝົນມາອີກແລ້ວນີ້ ຍັງດີໄດ໋ ມື້ນີ້ມັນຕົກຢູ່ໜ້ອຍໜຶ່ງມື້ນີ້. ເພາະວ່າມື້ນີ້ມັນຢາກແດດແດ່ມື້ນີ້ ຖືວ່າໄຄຢູ່ມື້ນີ້. ໂດຍ. ເມື່ອວານນີ້ເບິດມື້ອີ່ຫຼີ ມື້ວານບໍ່ມີໄລຍະເວັ້ນເລີຍມື້ວານນີ້. ໂດຍ. ຕົກຢ່າງດຽວເລີຍເນາະ ຕົກແທ້ຕົກວ່າເນາະ ຕົກອີ່ຫຼີອີ່ຫຼໍ. ເອົາ ຈັກໜ້ອຍກໍໜຶ້ງເຂົ້າໜຶ້ງນ້ຳເນາະ. ໂດຍ. ເພື່ອຊິຈຸໄຟຕິດກັບພໍແລ້ວເດ້ນີ້. ອັນນີ້ໄດ້ໃຜເຮັດໃຫ້ຊະໂຕນີ້? ອ້າຍຢູ່ບ້ານນີ້ແຫຼະ. ໄອ້ຕອນເຮົາເດ້. ເພິ່ນເຮັດໃຫ້ອັນນີ້ເນາະ. ໂດຍ. ພໍໄດ້ມຸງບ່ອນໜຶ້ງເຂົ້າແດ່ ລາວກໍໄດ້. ຊັ້ນກໍບໍ່ມີບ່ອນໜຶ້ງເຂົ້າແລ້ວນີ້ ແຕ່ມັນກໍປຽກຢູ່ເນາະ. ໂດຍ. ປຽກຢູ່. ອັນຜ້າອັດນີ້ບໍ່ໄດ້ແມ່ນໂຕນີ້ເນາະ ເອົາໂຕນີ້ເນາະ ອັດນີ້ເນາະ. ໂດຍ. ຄຳວ່າໂຕນີ້ມັນກອບແລ້ວກໍຂາດອີກແລ້ວນີ້. ນີ້ລະເຮົາໄປກິນເຂົ້າກໍບໍ່ແຊບ. ຄິດຈັກໜ້ອຍເປື່ອຍເຮືອນແດ່ເຈົ້າ. ຈັກນອນໄຟບາດກໍເປື່ອຍແບບນີ້ລະ. ໂດຍ ຄາວດຽວກໍເປື່ອຍ ຝົນຕົກຮຳ. ໂດຍ. ແລ້ວບັດນີ້ແດດ ແດດຖືກບັດນີ້. ໂດຍ. ມັນຊິກອບເດ້ ມັນຊິກອບ ມັນຊິຜຸຄາວດຽວເນາະ ບໍ່ເຫິງ ຜ້ານີ້ນະ ຄາວດຽວ ແຕ່ກະທົນຢູ່ໄປຫັ້ນແຫຼະເນາະ. ໂດຍ. ເຮັດຈັ່ງໃດຊະ ມັນຈຳເປັນເດ້ເນາະ. ໂດຍ. ຂະມັງນະພີ່ນ້ອງເອີຍ ບໍ່ມີທາງໄປ ກໍຢູ່ຈັ່ງຊີ້ລະເນາະ ເລື່ອງທີ່ເລື່ອງທາງມັນແພງວ່າຕິ. ໂດຍ. 50 ລ້ານບໍ່ ເຈົ້າວ່າ ບໍ່? ໂດຍ. ອັນມື້ທຳອິດນະ ເຈົ້າໄປຖາມບໍ່? ໂດຍ. ເຈົ້າ ເຮົາບໍ່ຮູ້ເງິນ ເວົ້າ 5 ລ້ານ. ເອົາ ເຈົ້າ ທີແລກເຈົ້າເວົ້າວ່າ 5 ລ້ານ. ໂດຍ. ເຮົາບໍ່ຮູ້ເງິນເດ້. ແຕ່ທີ່ແທ້ເພິ່ນເວົ້າ 50 ລ້ານ. ໂດຍ. ຈັກແນວໃດຫຼາຍ ຈັກແນວໃດໜ້ອຍ ເຮົາບໍ່ຮູ້ແບບນີ້. ໝົດຄູ່ຄົນຕົກໃຈນຳເຮົານີ້. ໂດຍ ໂດຍ ເນາະ. ໂດຍ. ໄປຊັ້ນເນາະ ມີແຕ່ວ່າບຸນຊິອອກກ່ອນເດີຊັ້ນເດີ. ໂດຍ. ຄ່ຳແລ້ວພີ່ນ້ອງເອີຍເນາະ. ໂດຍ. ຍຸງກໍເລີ່ມມາແລ້ວ. ໂດຍ ໂດຍ ມື້ນີ້ ສະບາຍດີ. ຂຶ້ນມາຫາລາວມື້ນີ້ເນາະ ມາພໍຈັງຫວະລາວເຈັບກະເພາະພີ່ນ້ອງເອີຍເນາະ. ໂດຍ. ໄປໆ ຊັ້ນເນາະ ມາຂໍໄມກ່ອນບາດນີ້. ເອົາ ໄປຊັ້ນເນາະ ແຕ່ນອນພັກຜ່ອນໂລດເນາະ. ປະມານນັ້ນກໍໜຶ້ງເຂົ້າໜຶ້ງນ້ຳນີ້ແຫຼະ ຖ້າລູກເນາະ. ປູກຫົວຈິງໄຄເຈົ້າບໍ່ປູກນີ້? ເອົາລະ ອັນນີ້ຫົວຈິງໄຄໃຜຊະ? ບໍ່ ອັນປູກນີ້ຫົວຈິງໄຄໃຜ? ຈິງໄຄນ້ອງເຮົາຢາກ ນ້ອງນີ້ບໍ່? ໂດຍ. ບໍ່ໄດ້ມີຫຍັງໃສ່ດອກເນາະ. ເອົາ ພີ່ນ້ອງເອີຍ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາເດີພີ່ນ້ອງເນາະ ພົບເຈີກັນໃໝ່. ຂອບຄຸນ ຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ມື້ນີ້ກໍມາຫາທາງລາວກະເຈັບກະເພາະພີ່ນ້ອງເອີຍເນາະ. ໄປໆ ພີ່ນ້ອງ ຈັ່ງໃດກະເປັນກຳລັງໃຈໃຫ້ລາວແດ່ເດີເນາະ. ລູກເຕົ້າລາວຖືວ່າໄປເດີນແລ້ວເນາະ. ໄປພີ່ນ້ອງ ສະບາຍດີ.